ປາກມີແຕ່ເລືອດ. ມັນກິນເລືອດບັກຄຳໄຕ, ມັນກິນບ້ານກິນເມືອງ, ບັກຜີກະສື, ບັກຜີປອບ. ນີ້ແຫຼະ ໃຫ້ໄປເບິ່ງເອົາ. ມັນຜີປອບ, ມັນກິນບ້ານກິນເມືອງ, ມັນໂຄດແກວ. ບັກຫວຽນທາຢານມັນບໍ່ແມ່ນລາວ. ໂຄດຕະກຸນບັກຄຳໄຕແກວເບິດໂຄດເລີຍ. ອີດາວເຮືອງກະແກວ ເມຍບັກຫາວນະ. ອີດາວເຮືອງກະມາຢູ່ນຳບັກອັນຄຳໄຕຈົນຮອດມື້ຕາຍ. ພໍ່ເຖົ້າຢາກໄດ້ເຮືອນດີ ຢາກໄດ້ເຮືອນໃຫຍ່ ສ້າງລາຊະວັງໃຫ້ລາວ ພໍ່ເຖົ້າຄຳໄຕ. ເພາະພໍ່ເຖົ້າຄຳໄຕນີ້ເປັນຄົນດີ ຂີ້ລັກ ຂີ້ປຸ້ນ ທໍລະລາດ ບັກຊາດໝາ ດິດແມວຄຳໄຕ ເນາະ. ເຈົ້າຮູ້ແມ່ນນີ້ເຈົ້າຫຼິ້ນກັບໃຜ? ຫຼິ້ນກັບໂຄດພໍ່ມຶງຫັ້ນແຫຼະ ຮູ້ຈັກແລ້ວບໍ່? ຊິຫຼິ້ນກັບໃຜ? ແກວຫົວຂອດ ເບິດໂຄດບັກຄຳໄຕອັນດີອັນກືດ. ກູບໍ່ໄດ້ຖືວ່າສູເປັນລາວ ເພາະສູທໍລະລາດ ສູທໍລະຍົດ. ມຶງຊິມາຂູ່ບໍ່? ມຶງຊິມາຂູ່ບໍ່? ດັ່ງນັ້ນແຫຼະພີ່ນ້ອງ ເບິດເທົ່ານັ້ນແຫຼະພວກນີ້ນະ ສັນດານສັດພວກນີ້ນະພີ່ນ້ອງ ມັນຕາຍໄປແລ້ວ ຕາຍໄປແລ້ວກໍນ້ຳຢຽບປາກມັນພີ່ນ້ອງ. ຢ່າສູ່ໃຫ້ມັນຢູ່. ປະຫວັດສາດຂຽນໄວ້ໂລດ ບັກຄຳໄຕທໍລະລາດ ບັກຄຳໄຕທໍລະຍົດ ຕະກູນບັກສີພັນດອນບໍ່ມີໃນລາວ. ພວກນີ້ນາມສະກຸນເອິກກະເລິກຂຶ້ນມາ. ແມ່ນພວກນີ້ໄປດຶງເອົາແກວເຂົ້າມານະ. ວ່າພວກເຈົ້າຫາເວົ້າບໍ ໄປຫາເວົ້າໃສ່ຜູ້ນັ້ນຜູ້ນີ້ວ່າເປັນແກວ. ເຂົາດ່າແກວຢູ່ທຸກມື້ ເຈົ້າຊິວ່າລາວເປັນແກວແນວໃດ? ພວກເຈົ້ານີ້ມັນກິນຫຍັງມາ? ພວກເຈົ້າກິນເຂົ້າມາຢູ່ບໍ? ມີສະໝອງຢູ່ບໍ? ຄັນບໍ່ມີສະໝອງແລ້ວໄປຄຶດ. ເຫັນບໍ່ລະ? ເຂົາສ້າງຄວາມແຕກແຍກກໍຍັງບໍ່ຮູ້ ບໍ່ຮູ້ຈັກ. ດັ່ງນັ້ນແຫຼະພີ່ນ້ອງ ຄົນລາວເຮົານີ້ຕ້ອງມີຫົວໃຈ. ບັກຄຳໄຕ ບັກໄກສອນ ບັກໜູຮັກ ແກວເບິດ. ບັກສົມພົດ ວົງ ກໍເອົາເມຍແກວ ເລຍຂອງແກວ ຟັງຄວາມແກວ ສຸດທ້າຍຕາຍໜ້າອະນາດ. ເຫັນບໍ່ລະ? ເປັນແນວໃດຟັງແກວ? ຟັງຂອງແກວເສຍບ້ານເສຍເມືອງ ອົງສຸພັນນະວົງນະ ບັດຊິຕາຍແລ້ວເສຍໃຈ. ນີ້ແຫຼະສັນດານຜະເດັດການ. ມັນຕິດແນວມາ ມັນຄິດວ່າມັນເປັນເທວະດາ. ທຳຜິດກໍບໍ່ໄດ້ເປັນຜິດ, ຫຼິ້ນລູກໄພ້ກໍບໍ່ຜິດ ບັກທອງລຸນ, ເຮັດຊົ່ວກໍບໍ່ຜິດ, ສໍ້ລາດບັງຫຼວງກໍບໍ່ຜິດ. ພະນັກງານພາກລັດທຳບໍ່ດີ, ສໍ້ລາດບັງຫຼວງ, ຄັນກວດກໍຜິດເບິດ, ຄັນຈັບກໍຜິດເບິດ. ເສຍດາຍພະນັກງານວ່າຊັ້ນ, ເສຍດາຍພະນັກງານ, ບໍ່ມີຄົນມາເປັນພະນັກງານປະຕິວັດ. ຄົນບໍ່ໄດ້ປະຕິວັດນີ້ແປວ່າເປັນພະນັກງານບໍ່ໄດ້, ມີແຕ່ເພິ່ນເປັນໄດ້ຜູ້ດຽວ. ພວກເຈົ້າຄິດເບິ່ງເດີ ໃນໂລກມັນມີບໍ່ແບບນັ້ນນະ? ມີແຕ່ປະເທດລາວນີ້ໄດ໋ເປັນແບບນີ້ນະພີ່ເຈົ້າ. ມັນບໍ່ແມ່ນຂາຍແຕ່ຢາບ້າແລ້ວ, ຂາຍຮອດລູກກິນ, ຂາຍໄຮ່ຂາຍນາ, ຂາຍເບິດທຸກຢ່າງ. ພວກເຮົານີ້ນະເປັນຄົນບໍລິສຸດ, ມາມືເປົ່າ ອໍທີ. ເຮົາມາມືເປົ່າ, ສົ່ງຄາຄິງ ເສື້ອຄາຄິງມາຕ່າງປະເທດແມ່ນບໍ່ ຍາລຸງໂພ? ບໍ່ໄດ້ເອົາຫຍັງມາ. ເຫັນບໍ່ລະ? ອັນນີ້ສິ່ງທີ່ເຮົາຄວນເຂົ້າໃຈ, ສິ່ງທີ່ຄົນລາວຄວນເຂົ້າໃຈ ແລ້ວຄວາມສາມັກຄີທີ່ເຮົາຈະເຮັດນັ້ນນະ, ຕອນນີ້ລາຊະວົງເພິ່ນອອກມາແລ້ວ, ເພິ່ນເປັນຕົວຢ່າງແລ້ວ. ຄວາມສາມັກຄີນີ້ ຢ່າອິດສາ ຢ່າບັງບຽດກັນ, ໃຫ້ຮ່ວມມືກັນ, ນັກການເມືອງ, ກຸ່ມການເມືອງ, ກຸ່ມໃດກໍຢ່າ, ຄັນວ່າເຮັດເພື່ອຊາດນີ້ນະ, ຜ່ານມາໃນອະດີດຫັ້ນ ມັນເປັນການຂວັດຖຽງກັນເນາະ ບໍ່ເຂົ້າໃຈໃນການກະທຳ ກໍບໍ່ເປັນຫຍັງ. ຕໍ່ໄປນະ ຕ້ອງຮ່ວມມືກັນນຳລາຊະວົງນີ້. ຊິເປັນກຸ່ມໃດກໍຢ່າ, ຊິເປັນກຸ່ມພັນທະມິດ, ຊິເປັນກຸ່ມຫຍັງ, ໝູ່ຂອງຂ້າພະເຈົ້າກໍຢູ່ໃນກຸ່ມພັນທະມິດຫັ້ນແຫຼະ. ຟັງເດີ ສ່ຽວໃບ, ມຶງກໍເຫັນຄືຂ້າພະເຈົ້ານີ້ນະ. ຢູ່ເມືອງຝຣັ່ງນັ້ນນະ ພາກັນລວມ ຜູ້ນຳຂອງເຮົາ, ຜູ້ນຳທາງຈິດວິນຍານຂອງເຮົານັ້ນແມ່ນລາຊະວົງ. ໜ້າຕາຂອງເຮົາທີ່ຈະລວມລາວກໍແມ່ນລາຊະວົງ, ແມ່ນກຸນແຈທີ່ຈະລວມກັນເປັນນ້ຳໜຶ່ງໃຈດຽວ. ຂ້າພະເຈົ້າເຮັດສັນລະເສີນອອກໄປເບິດແລ້ວ. ມາອາເມລິກາ ພີ່ນ້ອງມົ້ງເຂົາກໍຮັບຕ້ອນຢ່າງໃຫຍ່. ຂອບໃຈນຳພີ່ນ້ອງລາວມົ້ງເດີ ທີ່ເປັນຕົວຢ່າງ ທີ່ເປັນແບບຢ່າງທີ່ດີ. ເຖິງຈະແມ່ນເປັນເຊື້ອຊາດເຜົ່ານ້ອຍກໍຕາມ, ດຽວນີ້ລາວຊິກາຍເປັນເຜົ່ານ້ອຍ ຖ້າເຈົ້າບໍ່ເຮັດສາມັກຄີ. ມົ້ງຢູ່ໃນປະເທດລາວເຂົາກໍມີໃຈ, ມົ້ງຢູ່ນອກປະເທດເຂົາກໍມີໃຈ. ອ້າຍລາວນີ້ຜິດແຕ່ກັນ, ຖຽງແຕ່ກັນ, ກຽດແຕ່ກັນ, ຊັງແຕ່ກັນ, ຫາເລື່ອງໃສ່ແຕ່ກັນ. ຊີ້ນວ່າມັນ ສັນກໍວ່າຕອນ, ບໍ່ຍອມກັນແລ້ວເຈົ້າຊິດັບຊາດໃດ໋. ມັນຊິກາຍເປັນແກວເບິດໃດ໋ ຖ້າພວກເຈົ້າບໍ່ຕື່ນນະໃດ໋. ກັບເມືອລາວກໍເຫັນແຕ່ແກວໃດ໋. ປະເທດຝຣັ່ງມີຄຳສຳລອງ 2436 ຕັນ ແມ່ນຍາລຸງພູ. ດັ່ງນັ້ນ ຝຣັ່ງເສດຕ້ອງໄດ້ເອົາຄຳນັ້ນແບ່ງອອກມາຈັກຕັນໜຶ່ງສອງຕັນ ມາຂາຍສ້າງກອງທັບໃຫ້ມັນໃຫຍ່ຂຶ້ນມາ, ໃຫ້ມັນເຂັ້ມແຂງ ສາມາດປົກປ້ອງ, ໃຫ້ມີບັດທະຫານ ຝຣັ່ງເສດນັ້ນນະ. ອາເມລິກາເຂົາເວົ້າຈັ່ງຊັ້ນແຫຼະ. ຄຳອາເມລິກາເຂົາບໍ່ເກງໃຈຄົນ, ເຂົາເວົ້າບໍ່ມ່ວນລຸງ. ແຕ່ຄິດຄັກໆແລ້ວ ຝຣັ່ງກັບອາເມລິກາກໍຖິ້ມກັນບໍ່ໄດ້ດອກ. ເຮົາຢາກຮູ້ຈັກຫັ້ນນະ, ອາເມລິການີ້ຕາທຳຈະເວົ້າແນວໃດກໍຢ່າ, ແຕ່ຄົນອາເມລິກາເຂົາບໍ່ໄດ້ຄິດຄືຕາທຳດອກ. ເຂົາບໍ່ໄດ້ຄິດແນວນັ້ນເບິດ. ເຮົາໄປເບິ່ງຄົນອາເມລິກາຕາຍຢູ່ນອກມັງດີແມ, ສົບນີ້ລຽງກາຍກັນຢູ່. ຄັນອີຕາທຳບໍ່ໄປເຄົາລົບສົບພວກນັ້ນ ສະແດງວ່າລາວກໍບໍ່ເຄົາລົບ. ຄົນອາເມລິກາເຂົາກໍຈະບໍ່ຮູ້. ຫຼານໄປເບິ່ງນີ້ ສົບອາເມລິກາ ສົບຄົນການາດານີ້ ຄົນບ້ານຂອງຫຼານນີ້ລຸງ ແສນກວ່າຄົນຢູ່ໃນຫັ້ນ, ຝັງຢູ່ໃນຫັ້ນໃດ໋, ບໍ່ໄດ້ເອົາມາໃດ໋. ໄປລົບເພື່ອປະເທດຝຣັ່ງເສດ, ລົບເພື່ອຢູໂຣບໃດ໋, ບໍ່ໄດ້ລົບເພື່ອການາດາໃດ໋. ຈາກການາດາໄປຝຣັ່ງເສດນີ້ກໍ 7-8 ຊົ່ວໂມງບິນ. ແຕ່ປານນັ້ນຄົນການາດາ ທັງໜາວ ທັງຮ້ອນ ທັງອຶດ ທັງຢາກ, ປືນກໍບໍ່ທັນສະໄໝ. ຂ້າພະເຈົ້າມາເບິ່ງປະຫວັດທະຫານໄປລົບຊ່ວຍປະເທດຝຣັ່ງເສດນີ້ນະ, ໄປແຕ່ພີ້ນະ, ເພື່ອຊິຂ້າມໄປຮອດທະເລນັ້ນ, ເມົາທະເລກໍພໍແຮງແລ້ວ, ເມົາເຮືອນີ້ນະ, ເຫັນບໍ່? ດັ່ງນັ້ນລະ ທ່ານກູຫວ່າງ ຊ່ອຍກັນເດີ ທ່ານກູຫວ່າງເດີ, ຊ່ອຍກັນ, ພີ່ນ້ອງມົ້ງເຮົາປະສານງານກັນໄດ້. ຖ້າວ່າຄົນລາວຢາກຈັດສະຖານທີ່ຂອງນາງລີຟຸງຫັ້ນນະ, ກໍໄປຈັດໃນຫັ້ນໄດ້. ຊິລົງກັບລາວໃຫ້ດອກ ຄັນຜູ້ໃດຢາກໄປຈັດຫັ້ນນະ. ຂ້າພະເຈົ້າຮູ້ຈັກລາວດີເດີ. ເພາະຕອນຂ້າພະເຈົ້າເຂົ້າພົບລັດຖະບານການາດານີ້ ລາວກໍປະສານງານມາ, ອ້າຍສຸນທະລາ ເຈົ້າຄ່ອຍເຂົ້ານຳໄດ້ບໍ່? ເຂົ້າໄປພົບໄດ້ບໍ່? ລາວຢາກມາເວົ້າເລື່ອງພະຍາຕູບີລີຟຸງ ພໍ່ຂອງລາວ. ຂ້າພະເຈົ້າກໍເອົາຈົດໝາຍທີ່ລາວຂຽນຂຶ້ນມາຍື່ນລັດຖະບານການາດາ, ພະຍາຕູບີລີຟຸງ ລາວຢາກໄດ້ກະດູກພໍ່ລາວມາ. ເປັນຄົນ ຂ້າພະເຈົ້າສະໜັບສະໜູນລາວຍ້ອນຫຍັງ? ລາວເປັນຄົນທີ່ຮູ້ຈັກບຸນຄຸນພໍ່. ລາວເປັນຜູ້ຍິງ ແຕ່ 50 ປີແລ້ວນະ, ຕັ້ງແຕ່ລາວຍັງນ້ອຍ, ລາວໃຫຍ່ມາແລ້ວ, ລາວກໍຍັງຢາກໄດ້ກະດູກພໍ່ມາ. ອັນນີ້ຂ້າພະເຈົ້າສັນລະເສີນລາວໄດ໋. ຢາກໄດ້ກະດູກພະເຈົ້າແຜ່ນດິນມາ. ລາວຈັດໂຮນີ້ກໍໃສ່ຊື່ພະເຈົ້າແຜ່ນດິນໄດ໋. ຫໍນັ້ນນະ ໃຫຍ່ໄດ໋. ຂ້າພະເຈົ້າຍັງບໍ່ທັນໄດ້ມີໂອກາດໄປເຫັນ. ຖ້າລາວໄດ້ຍິນຂ້າພະເຈົ້າເວົ້າຫັ້ນນະ, ລາວເຫັນຂ້າພະເຈົ້າເວົ້າ ລາວຈື່ໂລດ. ທ່ານເດືອນເອົາໃຫ້ລາວເບິ່ງນີ້ເດີ. ນີ້ ມັນບໍ່ເປັນເລື່ອງຍາກ ອັນນີ້ນະ, ມັນເປັນເລື່ອງງ່າຍ. ຍອມເສຍສະຫຼະແດ່ ເຮັດແດ່ໃຫ້ມັນສຳຄັນນັ້ນນະ. ສະນັ້ນແມ່ນການາດານີ້ ຖ້າວ່າເພິ່ນບອກວ່າ ຈັດງານລວມກັນເດີ ຄົນລາວຢູ່ການາດາ, ຂ້າພະເຈົ້າກໍເປັນຜູ້ໜຶ່ງຊິຊ່ອຍ ເພາະຂ້າພະເຈົ້າເຄີຍຈັດມາແລ້ວ, ຂ້າພະເຈົ້າຮູ້ຈັກແລ້ວ. ຂ້າພະເຈົ້າບໍ່ຍາກພີ່ນ້ອງ, ໂຮນໃຫຍ່ໆຢູ່ນີ້ນີ້ ຮັບໄດ້ 3-4 ພັນຄົນ, ຂ້າພະເຈົ້າຮູ້ເບິດ. ຍ່າງເຂົ້າໄປນີ້ ໂຕນີ້ໝໍໂຈ້ເປັນເຈົ້າຂອງ ໄດ້ 4,000 3,000 ກວ່າຄົນ. ວ່າແຕ່ເຈົ້າມາ ອາຫານການກິນພ້ອມ ຈັດໃຫ້ ເຂົາຈັດໃຫ້, ເຈົ້າຢາກກິນແບບໃດ ສຸດແລ້ວແຕ່ ເຂົາເຮັດໃຫ້. ວັນເສົາວັນທິດປະຊຸມໄດ້ ກິນພ້ອມ ເຫັນບໍ່? ນັ້ນມັນງ່າຍເບິດເດ້. ໄປຢູ່ປາລັສລາວານກໍໃຫຍ່ ໄດ້ຢູ່ 3,000 4,000 ນັ້ນກໍໄດ້ ໂລະໃສ່ກັນເບິດໄດ້ 4,000 3,000 ໄດ້ຢູ່ ເຫັນບໍ່? ໄທເປີດທາງໃຫ້ ອີກໄມ່ນານກໍໄດ້ເຈີກັນ ໄມ່ເປັນໄລ ອັນນັ້ນນະ. ແມ່ນແລ້ວ ພະເຈົ້າແຜ່ນດິນພຸ້ນເປັນຕົວຢ່າງ ແມ່ນຄວາມເຈົ້າກູຫວ່າງຫວ່າງ. ແຕ່ວ່າເປັນພໍ່ແມ່ເປັນອ້າຍນ້ອງທີ່ດີເດ້ ຢ່າໄປອິດສານ້ອງນຸ່ງເດ້. ບໍ່ແມ່ນເຫັນພີ່ນ້ອງມົ້ງເຂົາຈັດໄດ້ ໂອ້ຍ ນ້ອຍອົກນ້ອຍໃຈ. ເຫັນງານເຂົາຈັດໄດ້ ເປັນຫຍັງລາຊະວົງຈັ່ງໄປຫາພີ່ນ້ອງມົ້ງກ່ອນ? ອ້າວ ຜູ້ໃດເປີດປະຕູກ່ອນ ເພິ່ນກໍໄປຫາຜູ້ນັ້ນແຫຼະ. ປະຕູເຈົ້າປິດຢູ່ ເພິ່ນຊິມາໄດ້ຊັ້ນບໍ? ພີ່ນ້ອງມົ້ງເຂົາເປີດປະຕູຮັບຕ້ອນ ຕັ້ງແຕ່ໃດມາເຂົາເປີດປະຕູຮັບຕ້ອນ Welcome. ເຈົ້າບໍ່ເປີດປະຕູຈັກເທື່ອ ເຈົ້າເມົາແຕ່ຫຼິ້ນແຕ່ກິນ ເມົາແຕ່ຫຼົງແຕ່ລືມ ເມົາແຕ່ຖົກແຕ່ຖຽງ ເມົາແຕ່ກຽດສັກສີ. ຜູ້ນັ້ນກໍນາຍພັນ ຜູ້ນີ້ກໍນາຍພົນ. ບັດນີ້ນາຍພັນນາຍພົນຜູ້ນັ້ນເຖົ້າເບິດແລ້ວເດ້ ເຮັດຫຍັງບໍ່ໄດ້ແລ້ວ ຊິແລ່ນຊິເຕັ້ນເຮັດບໍ່ໄດ້ແລ້ວ. ລູກຫຼານກໍບໍ່ຮູ້ຈັກເລື່ອງ ເພາະບໍ່ໄດ້ບອກໃຫ້ເຂົາຮູ້. ແຕ່ແຕກຕ່າງກັນເດ້ກັບນາຍພົນວັງປາວ. ນາຍພົນວັງປາວລາວເສຍໄປ ລາວມອບໃຫ້ລູກໃຫ້ຫຼານລາວຕໍ່ເດ້. ເຂົາມີ continuity ເດ້ ແມ່ນບໍ່? ກູຫວ່າງຫວ່າງ ລູກຊາຍຫຼ້ານາຍພົນວັງປາວ ຂ້າພະເຈົ້າກໍຮູ້ແຕ່ມັນຍັງນ້ອຍ. ຂ້າພະເຈົ້ານັ່ງລົດເຄິ່ງກາງໄປນະ ລູກຊາຍນາຍພົນວັງປາວຕອນນັ້ນມີ 14 ປີ 15 ປີໜຶ່ງ. ບໍ່ໄດ້ວ່າດີກວ່າ ເຂົາເສຍສະຫຼະ ເຂົາເປັນຕົວຢ່າງອັນໜຶ່ງ ເຂົາບໍ່ຖືເນື້ອຖືຕົວ ເຫັນບໍ່ລະ? ເດັກເລັກເດັກນ້ອຍກໍແຫ່ແຫນແຜ່ນກັ້ງນຳລາຊະວົງຫັ້ນ ນຸ່ງເຄື່ອງມາ ພໍ່ແມ່ພາເຮັດແນວໃດເຂົາກໍເຮັດແນວນັ້ນ. ລາວເຮົາກໍຕ້ອງພາກັນເຮັດແນວນັ້ນ. ສິ່ງທີ່ພໍ່ແມ່ນັບຖື ລູກກໍໃຫ້ຮູ້ຈັກ ມັນເປັນຕົວຢ່າງທີ່ດີ. ບໍ່ແມ່ນດີກວ່າດອກ ເປັນຕົວຢ່າງທີ່ດີ. ໂອເຄ good ຕ້ອງໃຊ້ພາສາມັນຖືກ. ໃນເມື່ອຄົນພີ່ນ້ອງມົ້ງເປັນຕົວຢ່າງທີ່ດີແລ້ວໃນການລວມກັນ ມັນໄດ້ success ແລ້ວ. ລາວຂ້ອຍບໍ່ເຫັນຈັກຄົນ ມີຢູ່ ອາມິໂກະກໍໄປ ມີຫຼາຍຢູ່ ໄປຫັ້ນນະ ມີເດີ. ທີ່ລຸງເວົ້າວ່າໄປເດີ ໄປເດີ ກໍມີຫຼາຍຄົນໄປຢູ່ໃດ໋. ແຕ່ຕໍ່ໄປ ຄົນລາວເຮົາຢ່ານ້ອຍອົກນ້ອຍໃຈ ໃຫ້ເຕົ້າໂຮມກັນ ໃຫ້ເປັນນ້ຳໜຶ່ງໃຈດຽວກັນ ໃຫ້ບອກກັນ ໃຫ້ແນະນຳກັນ. ຄົນມົ້ງເຂົາບໍ່ເນລະຄຸນເຂົາ ເປັນຄົນຊື່ສັດແມ່ນ ອັນນີ້ລຸງວ່າແມ່ນ. ແມ່ນເດີ. ແຕ່ໂຮຈິມິນເປັນຄົນຂູດຮີດບໍ່ດີແມ່ນ. ມັນເຂັ່ນຂ້າຮາວີ ຫຼັກຖານທີ່ເຂົາ ບັກທອງລຸນຂ້າພີ່ນ້ອງມົ້ງເຂົາ ຂ້າພະເຈົ້າມີຫຼັກຖານເດີ ມີຫຼັກຖານຢູ່ນຳຂ້າພະເຈົ້າ. ພີ່ນ້ອງມົ້ງກໍຊິມີຢູ່ດອກ ຫຼວງຫຼາຍໄພມາກ ມັນເອົາເຄມີຖິ້ມໃສ່ກໍມີ ແກເອົາສອງກອງພົນມາລ້ອມເຂດໄຊສົມບູນ ລ້ອມໄລ່ຂ້າໄລ່ຕີພີ່ນ້ອງມົ້ງນີ້. ອັນນີ້ມີຫຼັກຖານເບິດ ອາເມລິກາເຂົາກໍຮູ້. ແຕ່ອາເມລິການີ້ເຂົາຈະບໍ່ເອົາທາງຕົງທາງຕົງດອກ ເຂົາຈະປິດລ້ອມເຂົ້າໄປ ລ້ອມເຂົ້າໄປ ລ້ອມເຂົ້າໄປ ແລ້ວ ເພາະວ່າເປັນຫຍັງ ເລື່ອງເອເຊຍປາຊີຟິກນີ້ສຳຄັນເດ້. ອາເມລິກາຫັນໜ້າມາທາງເອເຊຍ. ສະບາຍດີພິທັກ. ໃນເມື່ອອາເມລິກາຫັນໜ້າມາທາງເອເຊຍ ສະພາບ